ຊິຄາໂກ ເປັນໜຶ່ງເມືອງທີ່ໃຫຍ່ທີ່ສຸດໃນສະຫະລັດອາເມລິກາທຸກຄົນ, ຮອງມາຈາກນິວຢອກ ແລະກະລອສແອງເຈລິສ. ເຊິ່ງຫຼາຍຄົນມັກເຂົ້າໃຈຜິດວ່າຊິຄາໂກເປັນສະເຕດ, ເຊິ່ງບໍ່ແມ່ນເນາະ. ຊິຄາໂກຢູ່ໃນລັດອິລິນອຍນັ້ນເອງທຸກຄົນ. ແລະນີ້ຄືຄລາວເກດ ຫຼືວ່າຫຼາຍຄົນມັກເອີ້ນວ່າ The Bean ເຊິ່ງແປວ່າໃນໝາກຖົ່ວນັ້ນເອງເນາະທຸກຄົນເນາະ. ແລະຊິຄາໂກເຂົາຍັງເອີ້ນວ່າ The Wind City ເນາະ, ເພາະວ່າເປັນເມືອງແຫ່ງລົມເນາະທຸກຄົນ. ລົມແຮງອີ່ຫຼີຢູ່ນີ້ ແລະນີ້ແມ່ນຕຶກທຣຳທຸກຄົນ. ຖ້າໃຜມານີ້ກໍບໍ່ພາດເນາະ ທີ່ຈະມາເຊັກອິນຢູ່ທີ່ຕຶກທຣຳ. ຢູ່ຊິຄາໂກນີ້ເປັນເມືອງທີ່ຫຼາກຫຼາຍທາງດ້ານວັດທະນະທຳຂະໜາດເນາະທຸກຄົນເນາະ, ເພາະມີຊຸມຊົນທີ່ແຕກຕ່າງກັນເຖິງ 77 ບ່ອນ ແລ້ວກໍເປັນສູນກາງຂອງສິລະປະ, ດົນຕີ ແລະກໍອາຫານ, ໂດຍສະເພາະ Deep Dish Pizza ເນາະ. ຖ້າໃຜມານີ້ຫ້າມພາດທີ່ຈະລອງ Deep Dish Pizza ເດີທຸກຄົນ, ເພາະວ່າມັນແຊບແຮງ. ແລະບິລລີຍັງມີເລື່ອງເລົ່າອີກເລື່ອງໜຶ່ງທຸກຄົນ. ແຕ່ກີ້ຫັ້ນຊິຄາໂກເປັນພຽງແຕ່ເມືອງນ້ອຍໆທຸກຄົນ, ແຕ່ວ່າມີແຄມທະເລສາບມິຊິແກນນະທຸກຄົນ, ເຊິ່ງເປັນທຳເລທອງເນາະ ທີ່ເປັນຈຸດເຊື່ອມຕໍ່ຂອງການຄ້າທາງນ້ຳ ແລະກະທາງບົກ, ເຮັດໃຫ້ຊິຄາໂກເຕີບໂຕຢ່າງກ້າວກະໂດດເລີຍເນາະທຸກຄົນ. ແລະນີ້ແມ່ນ Art Museum ທຸກຄົນ, ເປັນຈຸດສຳຄັນອີກບ່ອນໜຶ່ງທີ່ຕ້ອງມາ ຖ້າວ່າມາຊິຄາໂກເນາະ. ຢູ່ທີ່ນີ້ບໍ່ພຽງແຕ່ໂຊສິລະປະຂອງຊາວອາເມລິກັນເນາະທຸກຄົນ, ແຕ່ວ່າມີສິລະປະຂອງທົ່ວໂລກເລີຍເນາະທຸກຄົນ, ແບບວ່າງາມແຮງ, ຖ້າໃຜໄດ້ມາແບບວ່າວ້າວເລີຍແນ່ນອນທຸກຄົນ. ທຸກຄົນ ຕອນນີ້ເຮົາກຳລັງຊິຍ່າງຂ້າມທາງເນາະ, ຕອນນີ້ຕ້ອງຖ້າໄຟໃຫ້ມັນເປັນຄົນຍ່າງກ່ອນ ແລ້ວຈຶ່ງຍ່າງຂ້າມທາງໄດ້. ຮູ້ໄວ້ກ່ອນມາອາເມລິກາທຸກຄົນ, ສຳລັບການຂ້າມທາງເນາະ, ຖ້າວ່າເປັນກາມືສີແດງໆ ສະແດງວ່າເຮົາຍັງຂ້າມບໍ່ໄດ້ເນາະ, ແຕ່ຖ້າເປັນກາຄົນຍ່າງສີຂາວ ສະແດງວ່າເຮົາສາມາດຍ່າງຂ້າມໄດ້ທຸກຄົນ. ຖ້າເປັນກາມືສີແດງ ຢ່າຟ້າວຍ່າງເດັດຂາດ, ດຽວມີລົດມາຕຳໂດຍບໍ່ຮູ້ໂຕໄດ໋ທຸກຄົນ. ແລະກິດຈະກຳອີກຢ່າງໜຶ່ງທີ່ພາດບໍ່ໄດ້ນະທຸກຄົນ ກໍຄືການລ່ອງເຮືອທີ່ແມ່ນ້ຳຊິຄາໂກນັ້ນເອງທຸກຄົນ. For our 45 minutes together. Now, let me start with a little bit of history. ເຂົາຊິພາເຮົາລ່ອງຊົມສະຖາປັດຕະຍະກຳເນາະ ຂອງເມືອງຊິຄາໂກວ່າມີຄວາມງາມສ່ຳໃດເນາະທຸກຄົນ. ກ່ອນຈະມາເປັນເມືອງງາມຂະໜາດນີ້ ທຸກຄົນຮູ້ບໍ່ວ່າຊິຄາໂກເຄີຍມີອະດີດເນາະທຸກຄົນ? ຍ້ອນກັບໄປໃນປີ 1871 ເນາະ, ຕອນນັ້ນມີການເກີດໄຟໄໝ້ຄັ້ງໃຫຍ່ເກືອບທົ່ວເມືອງ, ແຕ່ວ່າຊາວຊິຄາໂກກໍບໍ່ຍອມແພ້ເນາະ, ກັບມາສ້າງເມືອງໃໝ່ຈົນແບບສວຍງາມໄດ້ຂະໜາດນີ້, ເຮັດໃຫ້ເຮົາສາມາດໄດ້ມາຊົມມາທ່ຽວ. ເມື່ອຂີ່ເຮືອຢູ່ທຸກຄົນ ຖ້າຢາກລົງມາຖ່າຍວິດີໂອ ກໍສາມາດຍ່າງລົງມາໄດ້ແບບນີ້ເນາະທຸກຄົນເນາະ. ເອົາໄປແລ້ວໜຶ່ງຊັອດຊິວໆ. ແລະສຳລັບໃຜທີ່ຢາກມາຂີ່ຊິງຊ້າສະຫວັນ ກໍສາມາດມາໄດ້ທີ່ Navy Pier ເນາະທຸກຄົນ. ໃນຕອນບິລລີຍ່າງຢູ່ກາງເມືອງ ເຫັນເດືອນໜ່ວຍບັກໃຫຍ່ Oh my gosh ຊູມເຂົ້າໄປໂຄດງາມເລີຍທຸກຄົນ. ແລະຫຼັງຈາກນັ້ນບິລລີກໍໄປຍ່າງຫຼິ້ນຊິວໆຢູ່ທີ່ແຄມທະເລສາບມິຊິແກນນັ້ນເອງທຸກຄົນ. ຫຼາຍຄົນຄິດວ່າເປັນທະເລ ເປັນມະຫາສະໝຸດ ແຕ່ທີ່ຈິງບໍ່ແມ່ນນະທຸກຄົນ ເປັນທະເລສາບ. ເມື່ອຕາເວັນຕົກດິນກໍເຫັນວິວເມືອງຕອນຄືນແບບ Amazing ແຮງຂະໜາດທຸກຄົນ. ແລະເຮົາກໍໄປຕໍ່ເນາະທີ່ຕຶກ John Hancock 360 Chicago ເປັນອີກບ່ອນໜຶ່ງທີ່ບໍ່ຄວນພາດເລີຍ. ກິດຈະກຳທີ່ເຮັດກໍຄືແວ່ນອຽງເນາະ ຫຼືວ່າ tilt ນັ້ນເອງທຸກຄົນ. ເຮົາຈະເຫັນທິວທັດຂອງຕົວເມືອງໃນຕອນກາງຄືນແບບ ໂອ້ ງາມແຮງຫັ້ນທຸກຄົນ. ຖ້າວ່າໃຜໄດ້ມານະ ຕອນກາງຄືນນີ້ຫ້າມພາດ ມາທີ່ຕຶກ John Hancock Building ເພື່ອເກັບຄວາມຊົງຈຳໄວ້ເບິ່ງໃນຕອນແກ່ເຖົ້າທຸກຄົນເນາະ. ຂອບໃຈທີ່ເບິ່ງວິດີໂອຈົນຈົບເດີ. ຂໍໃຫ້ທຸກຄົນໂຊກດີ.